ກອງປະຊຸມຕິດຕາມ ແລະ ປະເມີນຜົນການນຳໃຊ້ລະບົບຖານຂໍ້ມູນສິນຄ້າປະເພດເຂົ້າ, ສັດ, ສິນຄ້າທ່າແຮງ ແລະ ໂອດອບ ແລະ ເຜີຍແຜ່ວຽກງານຂອງກົມການຄ້າຕ່າງປະເທດຢູ່ແຂວງບໍລິຄຳໄຊ ໄດ້ຈັດຂຶ້ນໃນວັນທີ 25 ກຸມພາ 2026 ນີ້ ຢູ່ທີ່ພະແນກອຸດສາຫະກຳ ແລະ ການຄ້າແຂວງ ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານ ພູສອນ ທະລາພອນ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງບໍລິຄຳໄຊ, ທ່ານ ດາລາ ອິນດາວົງ ຮອງຫົວໜ້າກົມການຄ້າຕ່າງປະເທດ, ມີຕາງໜ້າພະແນກອຸດສາຫະກຳ ແລະ ການຄ້າແຂວງພາກກາງ ແລະ ພາກໃຕ້ 10 ແຂວງເຂົ້າຮ່ວມ. ຈຸດປະສົງຂອງກອງປະຊຸມຄັ້ງນີ້ ເພື່ອໃຫ້ບັນດາພາກສ່ວນໄດ້ຮັບຟັງ ແລະ ເຂົ້າໃຈເນື້ອໃນບົດຮຽນ, ແນວທາງ ແລະ ນະໂຍບາຍ ຈາກຂັ້ນສູນກາງຢ່າງຖືກຕ້ອງ ແລະ ເປັນເອກະພາບ ເພື່ອນຳໄປປັບໃຊ້ໃຫ້ມີຄວາມເໝາະສົມກັບສະພາບຕົວຈິງຂອງແຕ່ລະທ້ອງຖິ່ນ. ເຊິ່ງກອງປະຊຸມຄັ້ງນີ້ຍັງເປັນເວທີທີ່ບັນດາທ່ານເຂົ້າຮ່ວມໄດ້ມີການແລກປ່ຽນຄວາມຄິດຄວາມເຫັນ, ສະທ້ອນສະພາບການນຳໃຊ້ຕົວຈິງ, ແບ່ງປັນປະສົບການ ແລະ ຮ່ວມກັນຊອກຫາວິທີການ ເພື່ອນຳເອົາເນື້ອໃນຈາກສູນກາງໄປສູ່ການປະຕິບັດໃນຂັ້ນຮາກຖານໃຫ້ມີປະສິດທິຜົນ ແລະ ເກີດຜົນຮູບປະທຳ. ດ້ວຍຄວາມໃສ່ໃຈ ແລະ ການຮ່ວມມືຂອງບັນດາທຸກໆທ່ານ ຈະບັນລຸຜົນດີ ແລະ ສາມາດນຳໄປປັບໃຊ້ໃນວຽກງານຕົວຈິງໄດ້ຢ່າງມີປະໂຫຍດ. ເຊິ່ງຜູ້ເຂົ້າຮ່ວມກອງປະຊຸມແມ່ນໄດ້ຮຽນຮູ້ກ່ຽວກັບການນຳໃຊ້ລະບົບຖານຂໍ້ມູນສິນຄ້າເຂົ້າ, ສັດ, ສິນຄ້າທ່າແຮງ ແລະ ສິນຄ້າໂອດອບ, ການນຳສະເໜີພາບລວມຂອງແພລດຟອມ ແລະ ຄວາມສຳຄັນຂອງການຄ້າອອນລາຍ, ການສາທິດ ແລະ ຝຶກປະຕິບັດການລົງທະບຽນບັນຊີຜູ້ຂາຍ, ຝຶກປະຕິບັດການລົງຂາຍສິນຄ້າ, ການອັບໂຫຼດຮູບພາບ, ການໃສ່ລາຍລະອຽດສິນຄ້າ, ການກຳນົດສິນຄ້າໃນລະບົບແພລດຟອມຕົວຈິງໃຫ້ກັບຜູ້ປະກອບການ, ການວິເຄາະ ແລະ ສົມທຽບຂໍ້ມູນສະຖິຕິການນຳເຂົ້າ, ສົ່ງອອກ, ການອອກໃບຢັ້ງຢືນແຫຼ່ງກຳນົດສິນຄ້າ CO ປະເພດແບບຟອມຕ່າງໆ, ລະບຽບການຂັ້ນຕອນສະຖິຕິ ແລະ ອື່ນໆ.